ສະບາຍດີເດີທຸກຄົນ ສະບາຍດີຈາກບ້ານ ຈາກສະຕູ KNIP ເນາະທຸກຄົນ. ມື້ນີ້ຢູ່ບ້ານທຸກຄົນ ກະໄປທ່ຽວມາເນາະ. ເຊື່ອວ່າຫຼາຍຄົນກະຢາກຮູ້ຄ່າໃຊ້ຈ່າຍ ຄືກົບໄປທ່ຽວເນາະ ປະມານເດືອນປາຍທຸກຄົນ 34 ວັນ ປະມານນີ້ 34 ວັນ ທີ່ວ່າເຮົາໄປຢູ່ໄທ ໄປທ່ຽວໄທກ່ອນ ໄປຫວຽດ ແລ້ວກໍໄປກຳປູເຈຍທຸກຄົນ. ມາເບິ່ງກັນວ່າ ໃນໄລຍະເວລາເດືອນກວ່າ ກົບໝົດເງິນຄ່າໃຊ້ຈ່າຍໄປທັງໝົດເທົ່າໃດ. ຄລິບນີ້ມີຄຳຕອບເນາະ ເພື່ອເປັນແນວທາງໃຫ້ຄົນທີ່ກຳລັງແຜນຈະໄປທ່ຽວ. ກົບກະເລີ່ມທ່ຽວຕັ້ງແຕ່ຢູ່ໄທເນາະທຸກຄົນ. ຢູ່ໄທກະປະມານ 12 ວັນເດ້ ໄປພັດທະຍາ ແລ້ວກະໄປຢູ່ບ້ານພີ່ອຸຍກໍດົນເຕີບເນາະ. ອັນລາຍຈ່າຍຢູ່ໄທນີ້ກົບບໍ່ຈື່ເລີຍທຸກຄົນ ກົບບໍ່ຈື່ວ່າເທົ່າໃດ ເພາະເຮົາບໍ່ໄດ້ໂນດ. ອັນນີ້ເປັນການກະເນາະ ຄາດເດົາ ແຕ່ມັນອາດຈະເປະ ແມ່ນຫຼືບໍ່ແມ່ນ ມັນກະ ເອົາ ໃກ້ຄຽງທີ່ສຸດຊະ. ເອົາ ຢູ່ໄທ 12 ມື້ນີ້ ເດີນທາງອີ່ຫຍັງເຮົາບໍ່ໄດ້ຈ່າຍເນາະ ເຮົາໄປກັບອ້າຍໂຕ່ງ. ກະຕອນຢູ່ພັດທະຍາ ເຮົາຈ່າຍແຕ່ກິນເຂົ້ານະທຸກຄົນ ກິນເຂົ້າກັບຄ່າເບຍເນາະ ສ່ວນຫຼາຍເບິດຄ່າເບຍ ແລ້ວກະກິນບຸບເຟ ບຸບເຟເທື່ອໜຶ່ງ. ຊັອບປິງກໍບໍ່ໄດ້ຊັອບ ບໍ່ໄດ້ຊື້ເຄື່ອງອີ່ຫຍັງຢູ່ໄທ. ກະຊື້ເຄື່ອງ ແມ່ນ ກະຊື້ເຄື່ອງຕອນຢູ່ກຸງເທບເນາະ ໄປກັບຄຳສີໄປຊື້ເຄື່ອງ. ກົບວ່າຢູ່ໄທໝົດປະມານ 4 ຫາ 5 ພັນທຸກຄົນ ໄລ່ເປັນ 150 ເນາະ. ຢູ່ໄທໝົດ 150 ຫຼຽນທຸກຄົນ 4,000 ບາດເນາະ ປະມານ 3 ລ້ານ 4 ແສນກວ່າ ປະມານນີ້. ອັນນີ້ຢູ່ໄທ 12 ວັນເນາະ ເພາະເຮົາໄປຢູ່ບ້ານພີ່ອຸຍ ເຮົາກໍນອນຟຣີເດ້ທຸກຄົນ. ເຮົາກໍມີແຕ່ຊື້ເຫຼົ້າ ຊື້ຂອງກິນໄປ ຂອງກິນບາງມື້ກະ ພີ່ອຸຍກໍລ້ຽງອີກ ພີ່ອຸຍກໍຈ່າຍອີກ ຄ່າເຫຼົ້າຄ່າຫຍັງເນາະ. ເວົ້າມາກໍຄິດຮອດເດ້ ຄິດຮອດພີ່ອຸຍເນາະ ຢາກໄປກິນເຫຼົ້ານຳ. ຢູ່ໄທໝົດ 100 ດອນເນາະທຸກຄົນ 150 ດອນ ຫຼືວ່າ 4,800 ເນາະ 12 ວັນຢູ່ໄທ. ບາດນີ້ມາຫວຽດນາມ ຫວຽດນາມກົບໄປສອງເມືອງເນາະ ໄປດານັງ ໄປໂຮຈິມິນ ລວມທັງໝົດສອງເມືອງນີ້ 12 ວັນທຸກຄົນ. 12 ວັນນີ້ ຄ່າໃຊ້ຈ່າຍມີຈັ່ງຊີ້ ກົບຊິອ່ານໃຫ້ຟັງ. ເຮົາເຮັດເຊັນໂນດໄວ້ຢ່າງດີໄດ໋ນີ້. ໜຶ່ງເນາະ ຄ່າປີ້ຍົນຈາກກຸງເທບ 87 ດອນທຸກຄົນ ຫຼືວ່າ 2,784 ບາດ. ແລະ ອັນນີ້ແມ່ນບິນໄປລົງດານັງ ແລະ ດານັງໄປໂຮຈິມິນອີກ 60 ດອນ. ຄ່າປີ້ຍົນກະ 1,900 ທຸກຄົນ ເກືອບ 2,000 ຈາກດານັງໄປໂຮຈິມິນ. ແລ້ວກະມີຄ່າແຄນໂຊທຸກຄົນ ເພາະວ່າຕອນແລກກົບຈະບໍ່ໄດ້ໄປກຳປູເຈຍ ເຮົາພັດຈອງວ່າຊິກັບຈາກໂຮຈິມິນກັບລາວ ເຮົາກໍໄດ້ເສຍຄ່າ 30 ດອນເນາະ ເປັນຄ່າຍົກເລີກປີ້ຍົນ. ຄ່າກິນກະ 60 ດອນທຸກຄົນ. ອັນນີ້ແມ່ນ 12 ວັນເລີຍ ລວມທຸກຢ່າງ. ຄ່າ ກົບຈະແບ່ງເນາະ ກິນ ແລ້ວກະມີຄ່າເບຍເນາະ ແລ້ວກະຄ່ານ້ຳດື່ມ ຫຼືວ່າເປັນພວກເຄື່ອງປັ່ນ ເຄື່ອງດື່ມທີ່ວ່າບໍ່ແມ່ນແອລກໍຮໍ ກົບຈະແບ່ງເປັນສາມຈັ່ງຊີ້ເນາະ. ຄ່າກິນກະ 60 ດອນທຸກຄົນ 1,900 ເນາະ ໄດ້ 2,000 ຄ່າກິນ. ຄ່າເບຍ 34 ດອນ 1,000 ບາດເນາະ ຖືວ່າ 12 ວັນກິນເບິດໄປ 1,000 ບາດ ຄ່າເບຍ. ອັນນີ້ດຣິງນີ້ແມ່ນເປັນພວກຄ່ານ້ຳປອກນ້ຳປັ່ນ ເປັນພວກກະແລັມອີ່ຫຍັງ ເຮົາຈະລວມຢູ່ໃນນີ້ເນາະ ເຄື່ອງກິນທີ່ວ່າບໍ່ແມ່ນຂອງມຶນເມົາຊະ. ໂຮສເທລ ຄ່າທີ່ພັກ 12 ວັນ ຢູ່ຫວຽດເບິດໄປ 57 ທຸກຄົນ 57 ດອນ ຫຼືວ່າ 1,800 ກວ່າເນາະ. ແລ້ວກໍມີຕັດຜົມເນາະ ຕັດຜົມ 4 ດອນ ອີຊິມ ອີຊິມນີ້ກົບຊື້ ຕອນແລກວ່າເຮົາຊິໄປຢູ່ຫັ້ນ 3 ທິດເດ້ ກົບຊື້ເປັນແພັກເກັດມື້ລະ 3 ກິກ ມັນກໍເລີຍເປັນ 20 ດອນນະທຸກຄົນ ມື້ລະ 3 ກິກ 20 ດອນ ຄ່າແທັກຊີ ຄ່າແກັບກໍ 14 ດອນເນາະ ຫຼືວ່າ 448 ບາດ. ແລ້ວກໍມີຄ່າລົດນີ້ ຄ່າລົດຈາກອັນຫວຽດໂຮຈິມິນໄປກຳປູເຈຍກໍ 47 ດອນ ລວມທັງໝົດທີ່ວ່າຈ່າຍໄປ ຈ່າຍເງິນຢູ່ໃນປະເທດຫວຽດນາມ 443 ທຸກຄົນ 443 ໄລ່ເປັນເງິນບາດກໍ 14,000 ເນາະ 14,179 ບາດ. ມັນກະ ຄັນສະເລ່ຍຕົກຕໍ່ວັນນະທຸກຄົນ ອັນຢູ່ຫວຽດນີ້ຕົກມື້ລະຢູ່ໃນເກນຕາມກົບຫວັງ ອັນຄາດເດົາໄວ້ເລີຍ ເພາະວ່າມື້ໜຶ່ງລະ 22 ດອນທຸກຄົນ 22 ຫາ 30 ດອນ ມັນກໍຢູ່ໃນເກນທີ່ວ່າໄປທ່ຽວຫວຽດ ກຳປູເຈຍ ອິນໂດນີ້ ລະແວກນີ້ເນາະ ລະແວກອາຊີພວກເຮົານີ້ນະ Southeast Asia ນີ້ນະ ຫຼືວ່າປະເທດໃນອາຊຽນນີ້ເນາະ ມື້ລະ 20 ຫາ 30 ດອນ ກໍຄືມື້ລະ 700 ຫາ 1,000 ບາດ ມັນກໍຢູ່ໃນເກນ ກໍສະເລ່ຍຢູ່ຫວຽດມື້ລະ 700 ບາດທຸກຄົນ. ອັນນີ້ເປັນຄ່າໃຊ້ຈ່າຍເນາະ ຢູ່ຫວຽດມື້ລະ 700 ບາດ. ໄດ້ເປັນເງິນກີບເທົ່າໃດ? ກໍມື້ລະ 500,000 ມື້ລະ 500,000 ກີບ ມື້ລະ 500,000 ກີບ ຫາ 700,000 ກີບ. ອັນນີ້ງົບເນາະ ເພື່ອມີຄົນຢາກໄປທ່ຽວແນ່ນອນ. ມາ ເປັນປະເທດທີສາມເນາະ ວ່າໄທ ຫວຽດ ແລ້ວກະກຳປູເຈຍ. ກຳປູເຈຍນີ້ກົບຢູ່ 10 ວັນທຸກຄົນ ກົບຢູ່ 10 ວັນກະຄ່ານີ້ ຄ່າແອເພນ ອັນນີ້ແມ່ນກຳປູເຈຍວຽງຈັນເນາະ ມັນກໍຈະແພງໜ້ອຍໜຶ່ງທຸກຄົນ 193 ດອນທຸກຄົນ ຄ່າປີ້ຍົນກັບລາວ ກັບຈາກກຳປູເຈຍ 6,176 ບາດ ແພງດະ ແພງ. ແຕ່ເຮົາບໍ່ມີເວລາເນາະ ຊັ້ນກົບກໍຊິນັ່ງລົດຂ້າມມາ ແຕ່ວ່າກໍໄດ້ບິນ ບິນເລີຍຊະ ມັນສຳບາຍ. ອີກຢ່າງຕອນນັ້ນຄິດຮອດບ້ານເດ ຢາກກັບບ້ານແລ້ວ. ຄ່າກິນກໍເບິດ 35 ດອນທຸກຄົນໃນ 10 ວັນ. ບໍ່ ສ່ວນຫຼາຍກໍເຮົາໂຊກດີກໍຄືມີອັນຫຼົງເນາະ ລອງ ນ້ອງຊາຍກໍເທກແຄເດ້ ໄປຮັບໄປສົ່ງ ແລ້ວກໍບາງຄາບກໍລ້ຽງເຂົ້າອີ່ຫຍັງ ຊື້ເຂົ້າມາໃຫ້ກິນ. ອັນນີ້ເຮົາກໍຖືວ່າໂຊກດີ. ເບິດ 35 ດອນທຸກຄົນ. ຄ່າເບຍເບິດໄປ 27 ດອນ. ແລ້ວກໍມີຄ່າເຊົ່າລົດຈັກນີ້ທຸກຄົນນີ້ ເຊົ່າລົດຈັກຢູ່ກຳປູເຈຍ. ອັນນີ້ແມ່ນອັນຕອນຢູ່ສຽມຣຽບເນາະ ເຮົາໄປອັງກໍວັດ ເຮົາເຊົ່າກໍເບິດຄົນລະ 19 ດອນທຸກຄົນ. ນີ້ລວມຄ່ານ້ຳມັນອີ່ຫຍັງເນາະ ເຊົ່າລົດ 2 ວັນ. ຄ່າດຣິງກໍແມ່ນພວກນ້ຳດື່ມບໍ ນ້ຳປັ່ນມະພ້າວບໍ ຫຼືວ່າອີ່ຫຍັງຕ່າງໆ ທີ່ມັນກ່ຽວກັບນ້ຳທີ່ບໍ່ແມ່ນແອລກໍຮໍ ເບິດໄປ 11 ດອນທຸກຄົນ. ໂຮສເທວ ໂຮສເທວນີ້ 46 ດອນ. ໂຮສເທວກໍໄລ່ໂລດນະ ຄືນລະ 5 ຄືນລະ 6 ດອນເນາະ. ຢູ່ໃນຫວຽດກັບຢູ່ໃນກຳປູເຈຍລາຄາຈະສ່ຳກັນປະມານນີ້ ຄືນລະ 5 ຄືນລະ 6 ດອນ ຫຼືວ່າຄືນລະ ແພງສຸດໜ້າຈະ 7 ດອນ ປະມານນີ້. ມັນກໍຍັງຢູ່ໃນງົບນະທຸກຄົນ. ກຳປູເຈຍນີ້ລວມໝົດເນາະທຸກຄົນ 410 ທຸກຄົນ ທີ່ວ່າກົບຄ່າໃຊ້ຈ່າຍທັງໝົດ ທີ່ວ່າເບັດເສັດ ທີ່ວ່າເຮົາຈ່າຍຢູ່ໃນກຳປູເຈຍ 410 ລວມທຸກຢ່າງເດ້ນີ້ 410 ດອນ ກໍຖືກ 13,114 ເນາະທຸກຄົນ. ນີ້ກໍເປັນຄ່າໃຊ້ຈ່າຍສະເລ່ຍກະ ໃກ້ຄຽງກັນເດ້ທຸກຄົນເດ້. ຫວຽດນາມເນາະ 12 ວັນ ສະເລ່ຍນີ້ ມື້ລະ 22.1 ດອນ. ກຳປູເຈຍ 10 ວັນ ມື້ລະ 21 ທຸກຄົນ 21 22 ຖືວ່າຢູ່ໃນເກນທີ່ກົບຕັ້ງໄວ້ວ່າ ລິມິດປະມານ 20 ດອນຫາ 30 ດອນ ມັນກະໂອເຄ ມັນກະຢູ່ໃນເກນ. ນີ້ ລວມທັງໝົດທຸກຄົນເບິດໄປ 34 ວັນເນາະ ທີ່ວ່າທ່ຽວເນາະ. ໄທ 12 ຫວຽດ 12 ກຳປູເຈຍ 10 ວັນ ລວມເບິດໄປ 1003 ດອນທຸກຄົນ. ເປັນເງິນກີບກະ 22,764,000 ກວ່າເນາະ. ນີ້ເງິນບາດກະ 32,100 ບາດຊະ ເຮົາໄລ່ຖ້ວນມັນຈຶ່ງງາມ. ທຸກຄົນຄິດວ່າຈັ່ງໃດ? ຖືກຫຼືວ່າແພງ? ແຕ່ຕາມກົບໄປທ່ຽວນີ້ ກົບປະຢັດທີ່ສຸດເລີຍແຫຼະ ປະຢັດສຸດໆແຫຼະ. ນອນໂຮສເທວ ກິນເຮົາກໍກິນສະຕຣີດເນາະ. ຜູ້ໃດເບິ່ງຄລິບກໍຈະເຫັນກົບມັກໄປນັ່ງກິນຢູ່ແຄມທາງ ໄປນັ່ງກິນຕາມພວກໂລໂກ້ ຄົນທ້ອງຖິ່ນກິນສະຕຣີດຢ່າງດຽວ. ແລ້ວກະມັນຈະໄປໝົດກັບຄ່າເດີນທາງຈະແພງທຸກຄົນ. ໜຶ່ງກໍຄືຍົນເນາະ, ຍົນນີ້ຈະແພງ. ນີ້ຄ່າປີ້ຍົນ ດຽວກົບຊິບວກໃຫ້. ມັນໄປແພງນຳຍົນອີ່ຫຼີ. ຍົນ ເດີ ຄ່າຍົນ ຄ່າລົດຊີ້ 340 370 ທຸກຄົນ ຄ່າຍົນ. ຄ່າຍົນ 370 ຖືວ່າຄັນບໍ່ນັ່ງຍົນໄປນີ້ ຫຼຸດໄດ້ໄປປະມານ 10,000 ບາດພຸ້ນເດ້. ແຕ່ຄັນແພນດີໆເນາະ ມັນອາດຈະຖືກກວ່ານີ້ ກົບວ່າ 370 370 10,000 ປາຍເດ້. ດຽວຂໍເບິ່ງເຣດກ່ອນ. ກະມາໄລ່ຍອດຄືນແລ້ວກະອຸກອັ່ງນະ. ໂອ້ 12,000 ທຸກຄົນ 12,230 ບາດ 8 ລ້ານປາຍເນາະ ຄ່າເດີນທາງທຸກຄົນ. ອັນນີ້ສະເພາະຄ່າຍົນເດ້ນີ້. ກະປະມານນີ້ທຸກຄົນ. ກະອັນນີ້ຖືວ່າກົບສະຫຼຸບຄ່າໃຊ້ຈ່າຍໃຫ້ທຸກຄົນຟັງເນາະ. ການໄປທ່ຽວເດືອນໜຶ່ງ ລາຍຈ່າຍກະ 1003 ດອນທຸກຄົນ ໄລ່ເປັນໂດລາ. ເງິນກີບກະ 22 ລ້ານ 7 ແສນເນາະ 22 ລ້ານ 8 ແສນເນາະ 32,100 ບາດ. ມາໄລ່ເງິນຄືນແຫຼະ ຂະໜາດວ່າຕົວເອງປະຢັດທີ່ສຸດ. ກໍບໍ່ເປັນຫຍັງເນາະທຸກຄົນ. ກໍຂອບໃຈທຸກຄົນຫັ້ນແຫຼະທີ່ ອຸ້ຍ ເບິ່ງຄລິບກົບເນາະ ກໍເປັນ ຖືວ່າຊ່ວຍ ຖືວ່າເປັນການຊ່ວຍສະໜັບສະໜູນເນາະ. ຫ້າມກົດຂ້າມໂຄສະນາທຸກຄົນ. ມາໄລ່ເງິນ ເພາະວ່າເຮົາກົດບັດເຄຣດິດເຂົານີ້. ບັດເຄຣດິດກໍຄືເອົາເງິນເຂົາເຈົ້າມາຈ່າຍກ່ອນ ແລ້ວບັດນັ້ນເຮົາຈຶ່ງໃຊ້ໜີ້. ບໍ່ເປັນຫຍັງເນາະ ຕັ້ງໃຈເຮັດຄລິບທຸກຄົນ. ບໍ່ຕາຍກໍຫາໃໝ່ໄດ້ເນາະ ແຕ່ວ່າປະສົບການ ມັນຕ້ອງໄປຄົ້ນຫາເອົາເອງນະ. ເງິນຄຳ ຄັນຍັງມີຊີວິດຢູ່ ມັນກໍຫາໃໝ່ໄດ້ແຫຼະ ແຕ່ເວລາທີ່ວ່າມັນຜ່ານໄປແລ້ວ ມັນຈະເອົາກັບມາບໍ່ໄດ້ເນາະ ມັນຈະເສຍດາຍຢູ່. ເຮົາກໍເລີຍເລືອກທີ່ຈະໄປ. ກໍຂອບໃຈທຸກຄົນທີ່ເບິ່ງຄລິບກົບເດີທຸກຄົນ. ບາຍບາຍ ເຈີກັນຄລິບໜ້າເນາະທຸກຄົນ. ມາໄລ່ເງິນເລີຍ ຮູ້ສຶກແບບອັບເຊັດໜ້ອຍໜຶ່ງນະ ແຕ່ກໍບໍ່ເປັນຫຍັງ ກໍຄຸ້ມຄ່າກັບສິ່ງທີ່ເຮົາໄດ້ໄປເນາະ. ໄລຍະເວລາຕັ້ງວ່າ 34 ວັນເນາະທຸກຄົນເນາະ. ຊ່ວງນີ້ກະບໍ່ມີແຜນໄປໃສເນາະທຸກຄົນ, ຕັ້ງໃຈຖ່າຍຄລິບກ່ອນ ເກັບເງິນກ່ອນ, ຖ້າມີເງິນແລ້ວຈຶ່ງໄປທ່ຽວຕໍ່. ຂອບໃຈເດີທຸກຄົນ, ຂອບໃຈທຸກຄົນທີ່ຕິດຕາມ ແລ້ວກະຕິດຕາມກົບຕັ້ງແຕ່ພຸ້ນນະ ຕັ້ງແຕ່ກ່ອນໄປໄທອີ່ຫຍັງເນາະ. ກົບກະຊິພະຍາຍາມຖ່າຍຄອນເທັນໃຫ້ທຸກຄົນເບິ່ງ. ບາຍບາຍທຸກຄົນ, ວ່າຖືກ ຫຼືວ່າແພງ ຫຼືວ່າຈັ່ງໃດ ລອງຄອມເມັນຄວາມຄິດເຫັນທຸກຄົນມາໃຫ້ເບິ່ງທຸກຄົນ. ມື້ລະ 22 ດອນ ທີ່ວ່າກົບຈ່າຍໄປທຸກວັນ. ບາຍບາຍ, ເຈີກັນໃໝ່ຄລິບໜ້າທຸກຄົນ. ບາຍບາຍ.